ກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະຜູ້ແທນສະຫະພັນແມ່ຍິງແຂວງບໍລິຄຳໄຊ ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າວັນທີ 17 ມິຖຸນາ 2025 ນີ້ ຢູ່ທີ່ສະໂມສອນໃຫຍ່ຂອງແຂວງ ພາຍໃຕ້ການເປັນປະທານຂອງສະຫາຍນາງ ຄຳປິວ ສີສົມບັດ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ໂດຍກຽດເຂົ້າຮ່ວມຂອງສະຫາຍນາງ ທຳມາ ເພັດມີໄຊ ຮອງປະທານສູນກາງສະຫະພັນແມ່ຍິງລາວ, ສະຫາຍ ວົງສີ ທອງສີທິປັນຍາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ສະຫາຍ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຜູ້ແທນເຂົ້າຮ່ວມທັງໝົດ 264 ສະຫາຍ, ໃນນັ້ນຜູ້ແທນສົມບູນ 144 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກແມ່ຍິງຈາກຂົງເຂດຕ່າງໆໃນທົ່ວແຂວງ, ມີພະນັກງານອາວຸໂສບຳນານຕາງໜ້າພະແນກການອ້ອມຂ້າງແຂວງ ແລະ ອົງການຈັດຕັ້ງມະຫາຊົນ ຕາງໜ້າສະຫະພັນແມ່ຍິງບັນດາແຂວງອ້ອມຂ້າງ ຈາກນະຄອນຫຼວງວຽງຈັນ, ແຂວງວຽງຈັນ, ໄຊສົມບູນ ແລະ ແຂວງຄຳມ່ວນ ຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຄັ້ງນີ້ຈະໄດ້ຮັບຟັງການສັງເກດຕີລາຄາ ແລະ ຮັບຮອງເອົາບົດລາຍງານການເມືອງ ຜ່ານການຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 7 ແລະ ຮັບຮອງເອົາທິດທາງແຜນການເຄື່ອນໄຫວ 5 ປີຕໍ່ໜ້າ 2025-2029 ພ້ອມທັງຮັບຟັງການປະກອບຄຳຄິດຄຳເຫັນຈາກສະຫະພັນແມ່ຍິງເມືອງ, ຄອບຄົວຕົວແບບ ແລະ ດຳເນີນການເລືອກຕັ້ງເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດທີ 8 ເພື່ອສືບຕໍ່ນຳພາຊີ້ນຳພັດທະນາວຽກງານສະຫະພັນແມ່ຍິງແຂວງໃຫ້ເຂັ້ມແຂງຂຶ້ນເທື່ອລະກ້າວ ແລະ ຟັງການໂອ້ລົມໃຫ້ທິດຊີ້ນຳຈາກສະຫາຍ ວົງສີ ທອງສີທິປັນຍາ ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ແລະ ສະຫາຍນາງ ທຳມາ ເພັດມີໄຊ ຮອງປະທານສູນກາງສະຫະພັນແມ່ຍິງລາວ ເພື່ອເປັນທິດຊີ້ນຳ, ເປັນບ່ອນອີງໃຫ້ແກ່ຄະນະສະຫະພັນແມ່ຍິງແຂວງຊຸດທີ 8 ໃນການເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ມີຄວາມເປັນເອກະພາບສູງ, ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ປະສົບຜົນສຳເລັດຢ່າງສະຫງ່າງາມ. ກອງປະຊຸມແມ່ນຈະໄດ້ດຳເນີນໄປເປັນເວລາ 1 ວັນ. ຂ້າພະເຈົ້າຕາງໜ້າໃຫ້ຄະນະປະທານກອງປະຊຸມ ຂໍປະກາດເປີດກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 8 ຂຶ້ນຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.